ເດີນສຸກ ໄດ້ຈັດພິທີເປີດການສອບເສັງຈົບຊັ້ນມັດທະຍົມຕອນປາຍ ມ.7 ສົກຮຽນ 2025-2026 ຂຶ້ນຢ່າງເປັນທາງການ ຢູ່ທີ່ສູນມັດທະຍົມສົມບູນສຸກສຳພັນ ເມືອງບາຈຽງຈະເລີນສຸກ ແຂວງຈຳປາສັກ ໃຫ້ກຽດເປັນປະທານຂອງທ່ານ ອຳນວຍ ເຮືອງວົງສາ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ທ່ານ ຄຳສອນ ສີດາວົງ ຮອງປະທານຄະນະກຳມະການປົກຄອງເມືອງ, ທ່ານນາງ ທິບພະຈັນ ແກ້ວສະຫວັນ ພະນັກງານຫັນລົງກໍ່ສ້າງຮາກຖານ ພະແນກສຶກສາທິການ ແລະ ກິລາແຂວງ, ມີທ່ານ ຟອງສະໝຸດ ໄມແສງຄຳ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ, ຜູ້ອຳນວຍການໂຮງຮຽນ ມຊ 7 ແຫ່ງ, ມີອຳນາດການປົກຄອງບ້ານ, ຄູອາຈານ, ຄະນະກຳມະການຄຸມສອບ ແລະ ນັກຮຽນເຂົ້າຮ່ວມ. ໃນພິທີໄດ້ຜ່ານຂໍ້ຕົກລົງຂອງປະທານຄະນະກຳມະການປົກຄອງເມືອງ ສະບັບເລກທີ 012/ຄປມບຈ ລົງວັນທີ 5 ມິຖຸນາ 2026 ວ່າດ້ວຍການແຕ່ງຕັ້ງຄະນະປະທານ ແລະ ຄະນະກຳມະການຮັບຜິດຊອບການສອບເສັງ, ການກວດບົດ ແລະ ຕັດສິນຜົນການສອບເສັງຈົບຊັ້ນ ມ.7 ປະຈຳສົກຮຽນ 2025-2026. ພ້ອມກັນນັ້ນ ຍັງໄດ້ຜ່ານກົດລະບຽບການສອບເສັງມັດທະຍົມຕອນປາຍ ເພື່ອຮັບປະກັນໃນການສອບເສັງດຳເນີນໄປຕາມແຜນການ, ມີຄວາມໂປ່ງໃສ, ຍຸຕິທຳ ແລະ ບັນລຸເປົ້າໝາຍທີ່ວາງໄວ້. ສຳລັບການສອບເສັງຈົບຊັ້ນ ມ.7 ໃນສົກຮຽນນີ້ ມີການສອບເສັງທັງໝົດຫ້າວິຊາ ປະກອບມີ ວິຊາຄະນິດສາດ, ວິຊາພາສາລາວວັນນະຄະດີ, ວິຊາວິທະຍາສາດສັງຄົມ, ວິຊາພາສາອັງກິດ ແລະ ວິຊາວິທະຍາສາດທຳມະຊາດ. ໃນທົ່ວເມືອງມີໂຮງຮຽນມັດທະຍົມຕອນປາຍທັງໝົດເຈັດແຫ່ງ ແລະ ມີນັກຮຽນເຂົ້າຮ່ວມສອບເສັງຈຳນວນ 540 ຄົນ, ຍິງ 130 ຄົນ, ເຊິ່ງການສອບເສັງໃນຄັ້ງນີ້ແມ່ນໄດ້ຈັດຂຶ້ນຢູ່ທີ່ສາມສູນສອບເສັງຄື ສູນມັດທະຍົມສົມບູນສຸກສຳພັນ, ສູນມັດທະຍົມສົມບູນພູບາຈຽງ, ສູນມັດທະຍົມຕອນປາຍວຽງໄຊ ເພື່ອຮອງຮັບນັກຮຽນທີ່ເຂົ້າສອບ, ໂດຍຈະໄດ້ດຳເນີນການສອບເສັງເປັນເວລາ 3 ວັນ. ການຈັດການສອບເສັງຈົບຊັ້ນມັດທະຍົມຕອນປາຍ ມ.7 ເປັນບັ້ນຂັ້ນຕອນທີ່ສຳຄັນໃນການວັດແທກ ແລະ ປະເມີນຜົນການຮຽນຮູ້ຂອງນັກຮຽນ ເພື່ອເປັນພື້ນຖານໃນການສືບຕໍ່ການສຶກສາໃນລະດັບທີ່ສູງຂຶ້ນ, ພ້ອມທັງເປັນກົນໄກສຳຄັນໃນການຍົກລະດັບຄຸນນະພາບການສຶກສາໃຫ້ມີການພັດທະນາຢ່າງຕໍ່ເນື່ອງ.